ສະບາຍດີທຸກຄົນ. ສະບາຍດີເດີ. ສະບາຍດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນເລີຍເນາະ. ກໍຕອນນີ້ເພິ່ນຢູ່ທີ່ບ້ານນ້ອງເວີນໂຕ ກໍຫຼາຍໆຄົນກໍຖາມຫາເວີນໂຕ ຄືບໍ່ເຫັນລົງຄລິບລົງຫຍັງ ເວີນໂຕໄປໃສ ເວີນໂຕເຮັດຫຍັງຢູ່ວ່າຊັ້ນ. ວຽກຫຼາຍງານຫຼາຍ ບໍ່ມີຮອດເວລາເຮັດເນາະເວີນໂຕເນາະ. ແມ່ນ ຂຸດຂີງບໍ່ທັນ. ຂຸດຂີງກໍຍັງບໍ່ທັນແລ້ວ ໄດ້ຈັກສ່ວນລະຂີງອະ? ໄດ້ປະມານ 30-40 ເປີເຊັນ ຍັງບໍ່ທັນຮອດເຄິ່ງ. ໂອ້ໂຫ 30-40 ເປີເຊັນ ຍັງບໍ່ຮອດເຄິ່ງເລີຍພີ່ນ້ອງ. ຂີງເວີນໂຕຫຼາຍເດ້ ປູກຫຼາຍ ແຕ່ວ່າລາຄາດຽວນີ້ເທົ່າໃດລະດຽວນີ້? ລາຄາເຂົາເຈົ້າຄັດເອົາໂຕງາມໆ ງາມສຸດນັ້ນ ເຂົາເຈົ້າໃຫ້ 2800 ສ່ວນໂຕທຳມະດາເຂົາເຈົ້າໃຫ້ 2500. ໂອ້ ໂຕງາມໆ ງາມສຸດລະ 2800 ໂຕທຳມະດາລະ 2500. ລາຄາປະມານຈັກບາດວະ? 2000 ນີ້ ໃກ້ໆ 10 ບາດແມ່ນ 6000 2000 ນີ້ແມ່ນຈັກບາດ? ເພາະວ່າບາດໜຶ່ງ 600 ເດ້. ບາດໜຶ່ງ 600. 2 ບາດກໍ 1200 2 ບາດ ແມ່ນບໍ່? 1200 4 ບາດກໍປະມານ 4 ບາດເນາະ. ບໍ່ຮອດ 4 ບາດ. ບໍ່ຮອດເນາະ. 4000 ນະ 4 ບາດນະ 3000 ອະ ນີ້ປະມານ ປະມານ 3 ບາດ. ປະມານ 3 ບາດເຄິ່ງ. ປະມານນັ້ນ. ລາຄາປະມານນີ້ລະ ລາຄາຂີງພີ່ນ້ອງເອີຍ. ດຽວພໍ່ເພິ່ນຊິໄປເບິ່ງນ້ອງໝັ້ນ ນ້ອງໝັ້ນກໍບໍ່ຢູ່ເຮືອນ ນ້ອງໝັ້ນກໍໄປຂຸດຂີງ ດຽວຊິໄປຫາໄປເບິ່ງຂີງນ້ອງໝັ້ນ ນ້ອງໝັ້ນຂຸດຂີງຢູ່ນະພີ່ນ້ອງເນາະ ເພາະວ່າຢາກເຫັນນ້ອງຂຸດຂີງ ເພາະວ່າປີນີ້ນ້ອງໝັ້ນລົງທຶນປູກເອງເນາະ ແຕ່ວ່າຄິດວ່າຊິໄດ້ລາຄາຂີງແລ້ວມາຊື້ລົດຂີ່ວ່າຊັ້ນ ນ້ອງໝັ້ນວາງແຜນໄວ້ ຄືຊິບໍ່ເປັນໄປຕາມຄວາມປະສົງເນາະພີ່ນ້ອງເນາະ. ເວີນໂຕ ເບິ່ງບັນຍາກາດລະຫວ່າງທາງນະ. ເວີນໂຕກໍວ່າ ເວີນໂຕກໍວ່າປີນີ້ຄັນລາຄາຂີງດີກໍເຊັດເຮືອນໃຫ້ມັນແລ້ວໝົດເລີຍ ບໍ່ແລ້ວຊ້ຳເນາະເວີນໂຕ ລາຄາຂີງບໍ່ດີເນາະ. ແຮງຕິດໜີ້ຫຼາຍກວ່າເກົ່າອີກ. ແຮງຕິດໜີ້ຫຼາຍກວ່າເກົ່າອີກ ກໍແບບນັ້ນລະພີ່ນ້ອງ. ສາເຫດທີ່ເວີນໂຕບໍ່ຄ່ອຍໄດ້ລົງຄລິບກໍປະມານນັ້ນເລີຍ ນ້ອງບໍ່ຄ່ອຍວ່າງ ວຽກຫຼາຍ ໄປຫັ້ນມານີ້ ແລ້ວກໍບວກກັບ ບ່ອນຖ່າຍນຳ ບໍ່ປິດບັງແລ້ວເນາະເວີນໂຕເນາະ ບວກກັບນ້ອງຊິເອົາເມຍແລ້ວເດີ. ອີກ 8 ມື້ ອີກ 8 ມື້ນີ້ໄປຂໍເມຍໃຫ້ເວີນໂຕ ຢູ່ບ້ານພູຈອງພຸ້ນແຫຼະ ບ້ານທີ່ວ່າເພິ່ນກັບເວີນໂຕໄປດຸໆ ໄປຫຼາຍເທື່ອຫຼາຍທີ່ຫຼາຍ ກໍເອົາຈົນໄດ້ເນາະພີ່ນ້ອງເນາະ. ດຽວຖ້າເບິ່ງເອົາມື້ຂໍເວີນໂຕນີ້ຊິເປັນແນວໃດມາແນວໃດ ຖ້າບໍ່ມີຫຍັງຜິດພາດ ວ່າເພິ່ນໄດ້ໄປ ວ່າເພິ່ນຈະອັບເດດໃຫ້ເບິ່ງ ແລ້ວກໍຖ່າຍໃຫ້ເບິ່ງເນາະພີ່ນ້ອງ ບັນຍາກາດຂອງໝູ່ບ້ານ ແລ້ວກໍບັນຍາກາດຄູ່ບ່າວສາວເພິ່ນເນາະພີ່ນ້ອງ ວ່າເພິ່ນຊິເຮັດກັນແນວໃດ ມາກັນແນວໃດ ເຮັດຮີດເຮັດຄອງປະເພນີກັນແບບໃດເນາະພີ່ນ້ອງ. ເຮືອນເວີນໂຕນີ້ຂຶ້ນຫຼືຍັງ? ຂຶ້ນແລ້ວ. ຂຶ້ນມື້ວັນທີ 5 ເນາະ. ເອົາເລີກ ຕາມຮີດຕາມຄອງເລີຍ. ເອົາເລີກງາມຍາມດີພີ່ນ້ອງເອີຍ ຂຶ້ນເອົາພໍຢູ່ ໃຫ້ຢູ່ໄປກ່ອນ ແລ້ວກໍຈັ່ງຊິເຮັດແລ້ວໝົດກ່ອນ ແລ້ວຈັ່ງຂຶ້ນອີກເທື່ອໜຶ່ງເນາະເວີນໂຕ. ແຕ່ວ່າຂຶ້ນເອົາມື້ງາມຍາມຈະດີ ດີກ່ອນ. ໂອເຄເນາະພີ່ນ້ອງ ດຽວເພິ່ນກັບເວີນໂຕເດີນທາງກ່ອນເລີຍ. ບັນຍາກາດການເດີນທາງກໍຂີ້ຝຸ່ນກໍບໍ່ໃຫ້ວ່າເລີຍ. ສຸດຍອດເລີຍ. ປະມານທ່ຽງໜ້າແຂ້ງພຸ້ນລະພີ່ນ້ອງ. ປູ້ ດຽວຄ່ອຍໆໄປນຳກັນ ຮຽງກັນໄປເອົາເນາະເວີນໂຕ. ເອົາໄວ້ເຈີກັນໃນບ້ານຫ້ວຍເດື່ອເດີ ໄປກິນເຂົ້າສວຍຢູ່ພຸ້ນມື້ນີ້. ເຮົາຊິແຊງມັນອີ່ຫຼີບໍ່? ຮະ? ບໍ່ແຊງບໍ່ໄດ້ນີ້ເນາະ. ໂອ້ ຂີ້ຝຸ່ນ ນ້ອງເອີຍ ມີລົດກະບະໄປກ່ອນ ບໍ່ແຊງນີ້ບໍ່ໄຫວ ຢ້ານຮອດຂີ້ຝຸ່ນມາ ຈັກຍາມໃດຊິເບິດ. ເຄັ່ງເດ້ເນາະ. ແມ່ນ ປະມານ 200 ປາຍ 300 ນະ 200 ປາຍ. ໂອເຄເນາະພີ່ນ້ອງເນາະ ກວ່າຊິມາຮອດ ໂອ້ໂຕ ພິລຶກເລີຍ ຖະໜົນຫົນທາງ ຕາມທີ່ເຫັນລະພີ່ນ້ອງເອີຍ. ຕອນນີ້ເພິ່ນຢູ່ທີ່ໄຮ່ຂີງຂອງນ້ອງໝັ້ນ ນ້ອງໝັ້ນກຳລັງຂຸດຂີງຢູ່ພີ່ນ້ອງ. ອັນນີ້ກໍເປັນສວນຂີງຂອງນ້ອງໝັ້ນ ລາຄາບໍ່ຄ່ອຍດີປານໃດປີນີ້ ບໍ່ຄືປີທີ່ແລ້ວນະພີ່ນ້ອງເນາະ. ຫຼາຍໆຄົນ ຄົນທີ່ເຮັດຂີງກໍຮ້ອງເລີຍ ຮ້ອງໂອກເລີຍ ລາຄາຂີງບໍ່ເປັນໃຈພີ່ນ້ອງເອີຍ. ປູກຫຼາຍໆ ຫຼາຍຄົນປູກ ມັນກໍເລີຍເຮັດໃຫ້ຂີງລາຄາຕົກ ແລ້ວກໍຕະຫຼາດສົ່ງອອກມັນກໍ ເຂົາບໍ່ຊື້ ມັນມີຫຼາຍ ເຂົາກໍເລີຍຊື້ຖືກ. ອັນນີ້ກໍຊິເປັນຕູບນ້ອງໝັ້ນນີ້ ນ້ອງໝັ້ນນອນຢູ່ນີ້ແຫຼະພີ່ນ້ອງເອີຍ ນອນກັບແມ່ ນ້ອງໝັ້ນແລ້ວກັບແມ່ ແລ້ວກໍບໍ່ຮູ້ວ່າມັນໃຜນອນຢູ່ນີ້ ຢູ່ເຕັນນີ້. ພຸ້ນນ້ອງໝັ້ນຢູ່ເທິງບໍ່ ຢູ່ເທິງພູນີ້ເນາະ. ໄປເບິ່ງນ້ອງໝັ້ນຂຸດຂີງກ່ອນ. ໄດ້ຈັກເປີເຊັນແລ້ວນ້ອງໝັ້ນ? ຮະ? 40 ເປີເຊັນ. ອໍ ຍັງຫຼາຍເຕີບ. ແຖວນີ້ຂຸດມາແລ້ວ ແຖວນີ້. ມື້ນີ້ເຂີ່ຍຂີ້ດິນອອກແຕ່ ຂຸດແດ່ເຂີ່ຍແດ່. ໂອ້ ຂຸດໄວກວ່າເນາະ. ເຂີ່ຍຊະ. ຄືເຮັດຫຼິ້ນເຮັດຫົວເດ້ເນາະ. ລະຫວ່າງເຂີ່ຍກັບອັນຂຸດນີ້ ອັນໃດເມື່ອຍກວ່າກັນນ້ອງໝັ້ນ? ເຂີ່ຍນີ້ອັນເມື່ອຍກວ່າເນາະ ຂຸດລະຂຸດງັດອອກງັດອອກ. ໂອ້ ເຫງົານີ້ໃຫຍ່ຂະໜາດເລີຍ. ໂອ້ ມັນຕິດກັນຊື່ໆເນາະ. ແຕ່ຝັ່ງນັ້ນງາມກວ່າ ແຕ່ວ່າເນົ່າແຕ່. ໂຕນີ້ລາຄາເທົ່າໃດນີ້ນ້ອງໝັ້ນ? ໂຕນີ້ຈັດຢູ່ໃນງາມຫຼືຂີ້ຮ້າຍນີ້? ຂີ້ຮ້າຍແຕ່ ຂີ້ຮ້າຍໂລລະ 2500 ຄັນງາມລະ 2800. ອໍ ເລືອກອີກເນາະ ຄົນຊື້ກໍເນາະ. ແຕ່ ໂອ້ໂຫ ເອົາ ໄດ້ຕັດອອກອີກແຕ່ໂຕຂີ້ຮ້າຍກະ. ໂຕເນົ່າຫັ້ນຕັດອອກແຕ່. ໂອ້ໂຫ ຖືກແດດແລ້ວມັນເນົ່າເນາະ. ແບບນີ້ໄດ້ເອົາອອກແຕ່. ອໍ ຖົມເລິກພັດຫົວນ້ອຍ ຄັນຖົມມັນບໍ່ເລິກພັດເນົ່າເນາະ ຂີ້ຮ້າຍ. ເຈົ້າມາມື້ໃດ? ມາມື້ວານນີ້ ຄືນວານ. ຂີ່ລົດຈັກມາ ກູລີບໍ່ໄດ້ມາ ຮອບນີ້ບໍ່ມານຳເນາະ ຮອບນີ້. ແຕ່ ປົກກະຕິຢ້ານ ແຕ່ເພິ່ນບອກໃຫ້ພາໄປໂຮງໝໍ. ປົກກະຕິຢ້ານໂຮງໝໍເດ້. ໂອ້ ອອກໜໍ່ໃໝ່ແລ້ວອັນນີ້ ຂຸດບໍ່ທັນລະຊິໄດ້ເສຍຫຍ້າຕື່ມແລ້ວລາວວ່າ. ປູກເລີຍເນາະ ປູກໂຕໃໝ່ໄປເລີຍບະ. ທີ່ຈິງແລ້ວມັນກາຍຍາມຂຸດມັນແລ້ວເດ້ນີ້ ທີ່ຈິງຊ່ຳນີ້ມັນແລ້ວໝົດແລ້ວເນາະ. ຄືປີກາຍນີ້ນະ ປີນີ້ຊ່ຳນີ້ເຂົາປູກໃໝ່ແລ້ວ. ນັ້ນຂ້ອຍຍັງບອກອີ່ແມ່ມຽນວ່າ ອັນຂອງຂ້ອຍນີ້ແທ້ ຄັນວ່າເຮົາຂຸດບໍ່ທັນ ເຮົາຊິໄດ້ເສຍຫຍ້າຕື່ມນະ. ຂອງອີ່ແມ່ມຽນຫັ້ນແທ້ ແມ່ອີ່ແມ່ມຽນຫັ້ນແທ້ ຊິໄດ້ເຊົ່າດິນ 2 ປີເດ້ ຂີງປີດຽວ ຊິໄດ້ 2 ປີເດ້ ຂອງເຈົ້າຫັ້ນນະ. ຍັງບໍ່ໄດ້ຂຸດແຕ່ຂອງເຂົາ ກໍຂຸດຢູ່ແຕ່ຫັ້ນ ແຕ່ ມັນປົ່ງອອກໃໝ່ນະ ຊິໄດ້ເສຍຫຍ້າ 2 ປີ ເຊົ່າດິນ 2 ປີ ບັດນີ້ດິນບໍ່ແມ່ນຂອງດິນຕົວເອງເດ້ ດິນເຂົາອີກເນາະ. ເວົ້າແບບນັ້ນນະມັນວ່າ ມັນຍັງບໍ່ຕອບ. ຂາຍໄປໄດ້ຈັກໂຕນແລ້ວນີ້ນ້ອງມັດ? ໂອ້ໂຫ ຕັ້ງແຕ່ເຂດນີ້ມານີ້ນີ້ໄດ໋. ໂອ້ ໂອ້ ບ່ອນນັ້ນນະຂຸດແລ້ວລະແຕ່ ແຖວນັ້ນຂອງອີມັນ ຕັ້ງແຕ່ນີ້ຂຶ້ນໄປຂອງອີມັນໄດ້ເຈັດໂຕນກໍແຖວນີ້ ຂອງນ້ອງມັນຫັ້ນໄດ໋. ມັນຍັງສອງຟາກ ຍັງຟາກນັ້ນ ແລ້ວກໍນີ້ເນາະ. ຂອງນ້ອງມັນໄດ້ເຈັດໂຕນ ຂາຍໄປແລ້ວ. ຕັ້ງແຕ່ເຮົາຂຸດໄດ້ 14 15 ພໍຊື້ລົດຈັກຢູ່ບໍ່ນ້ອງມັດ? ບໍ່ພໍ ລາຄາມັນຖືກໂພດ. ບໍ່ພໍຊ້ຳ ຄິດວ່າຊິຂາຍຂີງປີນີ້ລະ ຊິໄປເອົາລົດຈັກວ່າຊັ້ນ ລົດຄັນໃໝ່ມາໄວ້ຂີ່ວ່າ ຂີງເຂົາບໍ່ເປັນໃຈຊະເນາະນ້ອງມັດເນາະ. ຄັນໂລລະ 10 ບາດ ຂ້ອຍເປັນເຈ້ແລ້ວ. ຄັນໂລລະ 10 ບາດເປັນເຈ້ລະ. ນາຍບ້ານອັນຫ້ວຍດົກຫັ້ນນະ ລູກຊາຍນາຍບ້ານວ່າ ມັນເປັນເຈ້ ເຈ້ມັນ. ມື້ນັ້ນຂ້ອຍວ່າບອກວ່າເຈ້ເປັນເຈ້ຂີງເນົ່າ. ເຈ້ຂີງເນົ່າ. ເຈ້ຂີງ ມີແຕ່ຂີງເດ້ ບໍ່ມີເງິນເດ້. ເຈ້ຂີງເນົ່າ. ຄັນໂລລະ 10 ບາດ ຄືປີກາຍປີກ່ອນນະ ມັນກໍໄດ້ຫຼາຍແລ້ວນ້ອງມັດເນາະ. ແຕ່ວ່າປີນີ້ມັນຖືກ ໂລລະເທົ່າໃດ? ອັນນີ້ໂລລະ 2 ບາດໜຶ່ງບໍ່ຈັກນີ້. 2 ບາດ. 2 ບາດປາຍເນາະ. ໂລລະແນວນີ້ ໂລລະ 2 ບາດ ຈາກ 10 ບາດ ບໍ່ຫຼາຍກໍຈັກ 5 ບາດຊະ 5 ບາດ. ຍັງກະວ່າປະມານຈັກມື້ຈັ່ງຊິຂຸດແລ້ວນ້ອງມັດ? ຈັກອັນນີ້ ຮອດປີໜ້າອີກຕິ. ຮອດປີໜ້າ. ໂອ້ ອັນນີ້ປີຊິມານີ້ປູກອີກບໍ່ນ້ອງມັດ? ໄດ້ເອົາແນວໄວ້ຫຼືຍັງ? ແຕ່ກໍຫວັງວ່າປີໜ້າລາຄາຊິຂຶ້ນເນາະ. ເອົາປູກອີກ ບາງເທື່ອກະເທີນສູ້ແລ້ວ. ປູກອີກຈັກປີ ຈັກອັນນັ້ນ. ປີນີ້ 2 ບາດ ປີໜ້າອາດຈະ 20 ບາດເນາະ. ນັ້ນ ບໍ່ມີຫຍັງມາກາຣັນຕີໄດ້ດອກ ລາຄາຂີງນະ. ຖາມພໍ່ນ້ອຍວ່າ ອີເຈົ້າປູກແນວຈັກຕົ້ນ ວ່າ ໂອ້ຍ ບໍ່ຈົ່ງລະຂ້ອຍ ອັນ ອ້າວ ບໍ່ຈົ່ງ ປີໜ້າ 10 ພັນນີ້ຊິເຮັດແນວໃດ? 10 ພັນກໍໄປຊື້ແນວຂອງເຂົາເອົາ. ມັນຊິໝັ້ນໃຈໄດ້ລະຄ່ະ ອັນແນວຂີງອັນແພງຫັ້ນ ປູກກໍໝັ້ນໃຈ ປູກອັນແນວຂີງຖືກນີ້ປູກບໍ່ໝັ້ນໃຈ. ປີ 2500 ປີໜ້າມັນແພງຂຶ້ນເປັນ 3000 4000. ຕອນເຊົ້າຂຸດ ຕອນແລງເຂີ່ຍຂີ້ດິນອອກ. ເອົາ ໃຫ້ເພິ່ນໄດ້ກັບມາເອົາລົດ ໃຫ້ເພິ່ນພາເຂົ້າໄປ ເປັນວ່າ 4-5 ໂມງ ເພິ່ນກໍຊິລົງມາຕິ. ແມ່ນ ອ້າຍຊິກັບ ບໍ່ໄດ້ນອນ. ນ້ອງມັດ ອັນໝົດນີ້ນີ້ ກ້າໄດ້ຈັກໂຕນນີ້? ຮອດບໍ່ 50? ອັນໃດ? ໝົດສວນນີ້. ຈ້າ. ຕອນນີ້ກໍໄປຈັກໂຕນແລ້ວຊະ? 10 ປາຍໂຕນແລ້ວ. ໜ້າຈະປະມານ 30 ເນາະ. 30 ໜ້າຊິໄດ້ ເພາະວ່າເບິ່ງຈາກເນື້ອທີ່ນີ້ ຂຸດເຂດນັ້ນລົງມາ ອັນທີ່ຍັງບໍ່ທັນຂຸດກໍຫັ້ນ ແຫຼມນັ້ນ ແລ້ວກໍຂຶ້ນໄປຫັ້ນ ແລ້ວກໍບ່ອນນີ້ ບ່ອນເປັນປ່ານີ້ພີ່ນ້ອງເອີຍ ບ່ອນຂຸດ ແລ້ວກໍມານີ້ ຂຶ້ນໄປນີ້ ນີ້ຍັງບໍ່ທັນຂຸດ ໄດ້ຢູ່ດອກປະມານ 30 50 ນີ້ໜ້າຈະບໍ່ຮອດເນາະ. ເນາະ ໜ້າຈະປູກຫຼາຍໆຊະເນາະ ປີກາຍນີ້ເນາະ ນ້ອງມັດ. ນ້ອງມັດ ອັນປີກາຍນີ້ໜ້າຊິໃຫ້ພໍ່ແມ່ປູກຢູ່ພຸ້ນ ນ້ອງມັດລະປູກຢູ່ພີ້ເນາະ. ເຈົ້າກໍປູກຄົນດຽວຢູ່ພີ້ແຫຼະ ພໍ່ແມ່ກໍໃຫ້ປູກຢູ່ອັນສວນອັນໄມ້ສັກໂຕນັ້ນພຸ້ນນະ ມັນລາຄາດີເດ້. ແຕ່ວ່າເຮົາຍັງບໍ່ຮູ້ຊິເຮັດໃດເທື່ອ ເນົ່າໝົດ ມັນເປັນແມງໝົດເດ້. ຕອນນັ້ນເພິ່ນຍັງບໍ່ມີປະສົບການເນາະ. ຫາກະຄັ້ງແລກ ເທື່ອທຳອິດ. ແມວຂີງກະໜ້ອຍແດ່ ແພງແດ່. ອໍ ມັນອອກງອກໝົດແລ້ວນີ້ ນີ້ເດ້ ມັນເລີ່ມປົ່ງໃໝ່ແລ້ວນີ້. ຄັນຝົນໂຍນລົງມາໃສ່ນີ້ ຕຽມອັນນັ້ນເລີຍ ຕຽມອັນລົບ ຕຽມເສຍຫຍ້າໃຫ້ມັນເລີຍ. ເມື່ອກີ້ນີ້ກໍຟ້າຮ້ອງຮຶມໆຢູ່ ກໍດຽວວ່າຊິຕົກຊັ້ນເນາະ. ໃນຍາມນີ້ຝົນຕົກ ເອີ ມັນຕົກຫ້ຳດອກໝາກມ່ວງເດ້ ຍາມນີ້ລະນີ້. ເອົາ ເຈົ້າກໍໄດ້ຍິນບໍ່ ສຽງຟ້າຮ້ອງຕອນສວຍໆ ຫະ? ໄດ້ຍິນ ຄິດວ່າຝົນຊິຕົກ ແຕ່ກໍຍັງບໍ່ຢາກໃຫ້ມັນຕົກເທື່ອ. ອ້າຍກໍຄືກັນ ອ້າຍບໍ່ຢາກໃຫ້ມັນຕົກ ອ້າຍຢ້ານເມືອບໍ່ໄດ້. ເຈົ້າ ມັນຊິເປັນແບບ ເຈົ້າ ມັນຊິເປັນແບບອັນບ້ານຫົວ ອັນໄປຫ້ວຍຂະມິ້ນ ຜາຂີ້ມິ້ນນັ້ນແຫຼະ. ຍາມນີ້ນະ ມັນກໍທຳມະດາເນາະ ກໍຕົກບໍ່ແຮງ. ຈົນຢາກໄຫ້ຢາກຮ້ອງ ຫິວກໍຫິວ ຖິ້ມເລີຍລົດ ເບິ່ງໂຕນອນກໍບໍ່ຫຼັບ ເປັນຫ່ວງລົດ. ເບິ່ງໂຕຊວນຂ້ອຍເດິກໆ ຊວນຂ້ອຍວ່າ ໄປອ້າຍ ສະໄປເອົາລົດໄປ ເຊົາໄດ້ເບິ່ງໂຕໄດ້ວ່າ ອ້າຍບໍ່ໄປນຳເດີເນາະ ນ້ອງມັນເນາະ. ມື້ນັ້ນພິລຶກອີ່ຫຼີເນາະ ບໍ່ເຄີຍພົບເຄີຍເຈີຫຍັງວ່າ ເມື່ອຍກໍເມື່ອຍ ຈົນຢາກໄຫ້ຫຍັງວ່າ. ເຄີຍຄິດວ່າກໍຊິຕາຍແລ້ວ ແຮງວ່າເປັນໄຂ້ເລີຍນະ ຊິຕາຍຢູ່ພຸ້ນລະຕິ. ແຕ່ວ່າເປັນໄຂ້ຊະອີກ ອັນຫາຜູ້ໃດກໍຕ້ອງການຄວາມຊ່ວຍເຫຼືອ ຫາຜູ້ໃດກໍບໍ່ໄດ້ຈັກຄົນ ຄວາມຫວັງກໍໄດ້ ໄດ້ຍ້ອນຫຍັງວ່າ ໄດ້ຍ້ອນອັນ ໄປອັນນອນນຳຜູ້ເຖົ້າອັນນັ້ນ ໜາວໝົດຄືນ ນຸ່ງເສື້ອປຽກຈົນແຈ້ງ. ອ່ະ ຄືນນັ້ນນະ. ເອີຍ ນ້ອງ ຈະດີຂຶ້ນນະ. ເອີ ໂອ້ ຍັງບ່ອນນີ້ ຍັງບ່ອນນີ້ ຍັງບ່ອນໄດ້ເຄຍ. ອ້າວ ແຍ່ ແຍ່ ຄືເຮັດຫຼິ້ນນີ້ນະພີ່ນ້ອງເນາະ ເຮັດວຽກໄດ້ນີ້ນະ ບໍ່ແມ່ນເຮັດຫຼິ້ນໄດ໋. ເອີ ດູແມ່ ພໍຈັກໂລນີ້ ຫົວນີ້ນີ້ ອັນແມ່ດຽວບໍ່ນີ້ນ້ອງມັດ ເຫງົານີ້. ແມ່ດຽວ. ໂອ້ ຫຼາຍເນາະ ມີຢູ່ປະມານ 3 ໂລເນາະນ້ອງມັດ. ຄືກັນ ມັນມີແຕ່ຂີ້ດິນ. ນີ້ເດ້ໂຕແມ່ມັນກໍພີ່ນ້ອງ ແມ່ມັນ ຫັກໄປຫັກມາກໍເຫຼືອໜ້ອຍດຽວ. ມັນແຕກອອກມາແລ້ວມັນກໍຫຼາຍຂຶ້ນ ຫຼາຍຂຶ້ນເດ້ ເປັນຫວີ ເປັນຫວີເລີຍ. ຂີງໃຫຍ່ອັນນີ້ ຊ່ວງໂຄວິດນັ້ນ ຂີງເປັນລາຄາດີນະ. ມັນເປັນຢາຫວາ? ເຂົາໄປເຮັດ ເຂົາເຊື່ອແບບນັ້ນ ເຂົາບອກວ່າມັນຕ້ານໂລກໄດ້ ໂຄວິດໄດ້. ຍັງເຮົາຍັງຊື້ໄປຕົ້ມກິນໝົດຄອບຄົວ. ຢ້ານແຕ່ ກິນຮອດ ເອີ ຊ່ວງນັ້ນມັນຍັງກໍກິນໄປເພິ່ນ. ເອີ ຊ່ວງນັ້ນຢ້ານເດ້ ແນວບໍ່ຢາກກິນກໍຕ້ອງກິນ. ມັນມາ ມັນໂລກໃໝ່ເດ້. ກິນຂີ້ໄກ່ບ້າ. ໂອ້ ຕົວະກັນຕິອັນນັ້ນ. ຄັນໃຫ້ກິນຂີ້ໄກ່ກໍຍອມຕາຍດີກວ່າ. ແມ່ນແຫຼະ. ເຂົາເວົ້າ ຫົວເວົ້າແທ້ ບາງຄົນເຂົາວ່າບອກໄປກິນໄກ່ ໄປກິນຂີ້ໄກ່ຍອມຕາຍດີກວ່າເນາະນ້ອງມັດ. ບາງຄົນເຂົາວ່າບອກກິນຂີ້ໄກ່ ຂີ້ໄກ່ແຫ້ງ. ໄປຮອດຕະຫຼາດແລ້ວ ບາງຄົນເຂົາວ່າ ເຂົາບອກກິນຂີ້ໄກ່ ເຈົ້າຍອມຕາຍ ຫຼືວ່າຍອມກິນຂີ້ໄກ່? ຢູ່ຕະຫຼາດ ພວກຕະຫຼາດນັ້ນນະ. ຊິຍອມຕາຍດີກວ່າກິນຂີ້ໄກ່. ນ້ອງມັນເຄຍບ່ອນນີ້ແລ້ວ ລາວຊິຂຸດຕື່ມແມ່ນບໍ່? ແລ້ວບໍ່ທັນໄດ້ຮ້າຍໃສ່ຖົງເນາະມື້ນີ້ເນາະ. ຍັງ ປາ ຂຸດຈັກສາມສີ່ມື້ຈັ່ງຮ້າຍໃສ່. ຮ້າຍໃຫ້ມັນໄວຢູ່ເນາະ. ແຕ່ວ່າເຮັດອັນນີ້ນີ້ມັນຊ້າ ເຄຍກ່ອນ. ໂລໜຶ່ງ 2 ບາດ. ກໍມັນຊິຖືກຫັ້ນ ຢູ່ໄທເຂົາກໍປູກຫຼາຍເດ້. ຢູ່ໄທກໍປູກດຽວນີ້ນະ. ເຫັນແມ່ເຖົ້າລາວເມືອ ລາວໄປອັນຈັງຫວັດນ່ານ ລາວບອກວ່າໄປນຳຕາມທາງມີແຕ່ສວນຂີງລາວວ່າ. ແມ່ເຂົາອີໃນໂລະໄປຢູ່ໄທຊ່ວງໜຶ່ງຫັ້ນນະ. ແມ່ອີໃນອັນໃນໂລະແມ່ນລະ ເສັງໂລະ. ເອົາກໍລຸງອັນແມ່ອັນອີເຊັງເວີຍນີ້ນະ. ອີເຊັງເວີຍ ແລ້ວລາວກໍຢູ່ໄທກໍມີແຕ່ໄປກົນຂີງຊ່ວຍເຂົາ. ເຂົາປູກຫຼາຍ ຢູ່ໄທເຂົາປູກຫຼາຍ ມັນກໍເລີຍລາຄາມັນກໍເລີຍຕົກ. ບາງເຈົ້ານີ້ເຂົາຂາຍຂີ້ອ່ອນໝົດ ບາງເຈົ້ານີ້ເຂົາຈົ່ງ ເຂົາເຮັດກວ້າງແລ້ວເຂົາຈົ່ງໄວ້ເຄິ່ງໜຶ່ງ ຂາຍໂຕແກ່. ໂຕຂີງອ່ອນຫັ້ນເຂົາກໍຮັບຊື້ແຕ່ຢູ່ພີ້. ເຂົາບໍ່ຊື້ ບໍ່ຊື້ເນາະ. ຄັນເຂົາຊື້ກໍຂາຍຕັ້ງແຕ່ເປັນຂີງອ່ອນແລ້ວກໍແລ້ວລະວ່າເນາະ. ແຕ່ເຂົ້າຕະຫຼາດດຳເປົາຊັ້ນນະ ຕະຫຼາດນີ້ສູງສຸດກໍເທື່ອລະສອງເປົາສາມເປົານີ້ ຂາຍຍາກ. ເຂົາກໍຍັງບໍ່ຢາກເອົາລະເນາະ. ຂີງອ່ອນໂລເທົ່າໃດວະ ນ້ອງມັດ? 5000 6000 ຕິ ຊ່ວງເຮົາ ຕອນນ້ຳຖ້ວມອັນນີ້ນະ ບໍ່ແມ່ນ 13000 ບໍ່? 3000 ເຂົາກໍເອົາແຕ່ 30 ໂລນີ້ 40 ໂລ. ເຂົາບໍ່ໄດ້ເອົາຫຼາຍເນາະ. ເຂົາເອົາແພງກໍຈິງ ແຕ່ວ່າເຂົາເອົາໜ້ອຍ. ດຽວເຄ່ຍຂີ້ດິນຊ່ອຍນ້ອງມັນກ່ອນ. ອັນນີ້ເຮົາລະ ເຮົາຊື້ອາຫານແພງ ເຮົາຂາຍຖືກສ່ຳບໍ່ໄດ້. ສູ້ໆເດີນ້ອງມັນ. ເຮົາຂາຍ 50 ນີ້ ເຂົາຂາຍເສຍ 45. ແລ້ວບັດນີ້ລະ ດຽວນີ້ ເປັນທຸກຢ່າງ ໄດ້ລາຄາຖືກ ໂອ້ ເປັນທຸກຢ່າງໃຫ້ເທີແລ້ວນະ ບໍ່ ນ້ອງມັນ. ແຕ່ຍັງເປັນເງິນບໍ່ໄດ້ ເປັນທຸກຢ່າງແຕ່ເປັນເງິນບໍ່ໄດ້ ຍັງເປັນເງິນເດ້. ເປັນທຸກຢ່າງໃຫ້ເຈົ້າແລ້ວ ແຕ່ວ່າຍັງເປັນຢ່າງດຽວບໍ່ໄດ້ ຄືຄົນໃນໃຈເຈົ້າບໍ່. ຄືວ່າຄົນຊິໄດ້ເຈາະເລືອດ ໝູກໍຊິໄດ້ເຈາະເລືອດໄປຕ່າງແຂວງ ກວດໂຕໜຶ່ງ ຫຼຸດຫຸ້ນແທ້ໆແນວນີ້ ໂຕໜຶ່ງ 200,000 ໂຕໜຶ່ງ 210,000 ເນາະ ວ່າ 220,000 ກໍ ໄມ່ຮູ້ ສອງໂຕ ສອງໂຕ 400,000 490,000 ເດ້ ຕອນໄປເຈາະເລືອດຫັ້ນນະ ເສຍຄ່າເຈາະເລືອດຫັ້ນນະ ເຈາະເລືອດໝູຫັ້ນນະ ນັ້ນແຫຼະ ສອງໂຕລະ 490,000 140,000 ເຈ້ 240,000 ລາຄາວິໄຈເລືອດ 245. ຊ່ວງເດືອນວັນທີຫຍັງກໍເດືອນແລ້ວນີ້ນະ ຊ່ວງພະຍາດໝູນະ ພະຍາດໝູ ມີຜູ້ໜຶ່ງນະຕາຍ ອະຫິວາ ພະຍາດອະຫິວາຕາຍໝົດ ແລ້ວເຂົາບໍ່ໃຫ້ຂາຍຈຸ 2 ອາທິດ ປີໃໝ່ນີ້ ຕົງປີໃໝ່ເປະນີ້. ນ້ອງມັນ ອ້າຍເມືອກ່ອນເດີ 5 ໂມງລະ. ໂດຍ. ກັບກ່ອນລະຊິມາຫຼິ້ນນຳໃໝ່ ເຈີກັນຢູ່ບ້ານເດີ. ເຈີກັນຢູ່ບ້ານ ອີກປະມານມື້ສອງມື້ພຸ້ນລະ ນ້ອງມັນຊິກັບບ້ານ. ຢູ່ໄຮ່ເຮັດຂຸດຂີງກ່ອນກັບແມ່. ດຽວບ່າວເພິ່ນຊິຂໍຕົວກັບກ່ອນພີ່ນ້ອງເອີຍ ເລີ່ມຄ່ຳແລ້ວ ເພິ່ນຊິໄປແວ່ເພິ່ນໂຕນຳ ໄປແວ່ຫຼິ້ນນຳນ້ອງເພິ່ນໂຕຈັກໜ້ອຍກ່ອນເນາະ. ອັນນີ້ກະເປັນບັນຍາກາດໄຮ່ສວນຂອງນ້ອງມັນ ນ້ອງມັນຂຸດຂີງພີ່ນ້ອງເອີຍ ຂຸດຂີງຂາຍກິໂລໜຶ່ງ 2 ບາດ ກິໂລລະ 2 ບາດປາຍພີ່ນ້ອງ. ໂອ້ ຈາກປີກາຍນີ້ໂລລະ 10 ບາດ ປີນີ້ໂລລະ 2 ບາດ. ບໍ່ຄຸ້ມເພິ່ນວ່າ ນ້ອງມັນວ່າ ມັນເປັນເຂດໄຮ່ຂອງນ້ອງມັນ ເລີຍຊື້ເດ້ນີ້ ລາວຊື້ດິນຕອນນີ້ກະສະໄໝນັ້ນ ຖ້າທຽບກັບຕອນນີ້ກະປະມານບໍ່ຮອດໝື່ນພີ່ນ້ອງເອີຍ ດິນຕອນນີ້ ກວ້າງເດ້ນີ້ ຫຼາຍໄຮ່ຢູ່ເດ້ນີ້. ແມ່ນໝົດເລີຍນີ້ ໄປຫາຕົ້ນໄມ້ສັກພຸ້ນ ແລ້ວກະມາຫາຕູບນີ້ ທັງໝົດ. ໂອເຄເນາະພີ່ນ້ອງເນາະ ດຽວເພິ່ນຂໍຕົວກ່ອນນະ ໄວ້ເຈີກັນໃນມື້ໜ້າເດີ. ສຳລັບມື້ນີ້ເພິ່ນກະຕ້ອງຂໍອຳລາພາຈາກ. ສະບາຍດີພີ່ນ້ອງ ສະບາຍດີ. ໂອ້ ບັນຍາກາດດີ ມື້ນີ້ບໍ່ມີແດດ ຄຶ້ມຟ້າຄຶ້ມຝົນພີ່ນ້ອງເອີຍ. ຟ້າຮ້ອງຢູ່ເດ້ ເບິ່ງຄືຝົນຊິຕົກ ແຕ່ກະບໍ່ຕົກ.